ທ່າຫຍັງກໍ? ທ່າພູຜາ. ທ່າພູຜາ. ໄກບໍ່ສວນອ້ອຍນະ? ໂດຍ ໄກ. ໄກບໍ່? ໄປເຝົ້າກັບໃຜແດ່? ໄປເຝົ້າສວນອ້ອຍ ເຝົ້າກັບນ້ອງ. ນ້ອງສອງຜູ້ນັ້ນແມ່ນບໍ່? ໂດຍ. ອັນນີ້ທ້າວຫຍັງຊັ້ນນີ້ເຮີ? ຮະ? ທ້າວແຈ່ມໃສ ແມ່ນບໍ່? ທ້າວພູຜາ. ໂດຍ. ພູຜາແຈ່ມໃສ. ໄປນອນອັນນ່າເຝົ້າສວນອ້ອຍນີ້ ໃຫຍ່ບໍ່ກະຕ໊ອບຕູບນະ? ບໍ່ໄດ້ມີແລ້ວ ແຕ່ມັນຢູ່ໄກຈາກອັນນັ້ນນະ ມັນຢູ່ແຄມໜອງ. ຢູ່ແຄມໜອງ. ໂດຍ. ຄືເຈົ້ານອນແນວໃດ? ເຝົ້າສວນອ້ອຍທີ່ເຂົາເຈົ້າໃຫ້ເດືອນລະສອບ. ກາບສະບາຍດີ ສະຫວັດດີເດີ ກາບສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດຄືເກົ່າເນາະ. ມື້ນີ້ວັນນີ້ທາງບ່າວຈິດເອງພາພໍ່ແມ່ພີ່ນ້ອງ FC ມາຢູ່ທີ່ໝູ່ບ້ານດົງໄພວັນເນາະ. ຖືວ່າຫຼາຍເດືອນແລ້ວລະ ຈະວ່າຊິຮອດປີແລ້ວບໍ່ຈັກເນາະ. ບ່າວຈິດບໍ່ໄດ້ເຂົ້າມາທາງນີ້ ພໍດີວ່າຢາກມາເນາະ ຢ້ຽມຢາມຖາມໄຖ່ເບິ່ງທາງເອື້ອຍໃຫຍ່ເນາະ ກັບນ້ອງນ້ຳໃສເພິ່ນເນາະ. ຊ່ວງມື້ກ່ອນກໍເປັນປະເດັນ ຖືວ່າພໍສົມຄວນຢູ່. ຄືວ່າທາງອ້າຍວັງເພິ່ນກັບມາແລ້ວ ກໍເລີຍວ່າຢາກອັນນ່າມາອັບເດດເບິ່ງຫັ້ນນະພີ່ນ້ອງເອີຍ. ເທື່ອທາງພໍ່ແມ່ພີ່ນ້ອງ FC ເພິ່ນຢາກເບິ່ງເນາະ ຄວາມຄືບໜ້າຂອງທາງຄອບຄົວເພິ່ນພີ່ນ້ອງເອີຍ. ແຕ່ກະມາບໍ່ພໍ້ເນາະ ມາບໍ່ພໍ້ເພິ່ນແດ່ ກໍເລີຍວ່າດຽວຊິພາ FC ທຸກໆທ່ານໄປອັນນ່າເບິ່ງເຮືອນຊານລານແປ້ນຂອງທາງເອື້ອຍຕໍ່ເພິ່ນ. ເອື້ອຍຕໍ່ນີ້ກະທາງບ່າວຈິດເອງເຄີຍເນາະ ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ກະຖືວ່າຫຼາຍພໍສົມຄວນຢູ່ເນາະ. ອັນນີ້ກໍຈະເປັນເຮືອນຊານລານແປ້ນທີ່ວ່າທາງເອື້ອຍບຸນເພິ່ນເຫັນຮັບໜ້າທີ່ເປັນສະພານບຸນໃຫ້ພີ່ນ້ອງເອີຍ. ກະພໍດີເລີຍລະ ດຽວຊິເຂົ້າໄປຢ້ຽມຢາມຖາມໄຖ່ເບິ່ງເນາະ ທາງເອື້ອຍຕໍ່ເປັນຈັ່ງໃດ ເຂົ້ານ້ຳຊຳປາ. ແຕ່ວ່າ ປາໂທ້ ຄົນເຮືອນເພິ່ນ ລູກເພິ່ນນີ້ສຸດຍອດຫຼາຍໆເນາະ ພີ່ນ້ອງເອີຍ. ໄປຊັ້ນ ພໍ່ແມ່ພີ່ນ້ອງ FC ທຸກໆທ່ານ ດຽວຊິພາ FC ເຂົ້າໄປເບິ່ງໄປຊົມ ອັບເດດເຮືອນຊານລານແປ້ນຂອງທາງເອື້ອຍຕໍ່ເພິ່ນເດີພີ່ນ້ອງເດີເນາະ. ມາ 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 ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ກະຊິປະມານນີ້ແຫຼະພີ່ນ້ອງເອີຍເນາະ ພຸ້ນເນາະ ບັນຍາກາດຢູ່ທີ່ບ້ານນອກຄອກນາເຮົາພີ່ນ້ອງເອີຍ. ເມື່ອກ່ອນ ໂອ້ຍ ເຮືອນກະຜຸພັງເບິດພີ່ນ້ອງເອີຍ. ອັນນີ້ນະ ຖືວ່າບໍ່ອັນນ່າທຳມະດາເນາະ. ກະພໍດີແຫຼະ ມື້ນີ້ຊິອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ ວ່າເປັນຈັ່ງໃດ ຢູ່ກັນແນວໃດ ປັດຈຸບັນນີ້ກໍໄດ້. ໂດຍ ມາກັບທາງອັນນ່າສາວມີນາເພິ່ນນຳແດ່ພີ່ນ້ອງເອີຍເນາະ. ສາວມີນາເພິ່ນອັນນ່າກະມານຳມື້ນີ້ກໍໄດ້. ສະບາຍດີ ສະບາຍດີ. ບໍ່ເຄີຍ ເພິ່ນວ່າບໍ່ເຄີຍມາຈັກເທື່ອ ແມ່ນບໍ່? ເຄີຍເຫັນແຕ່ໃນຄລິບຕັ້ງແຕ່ຢູ່ໄທ ແມ່ນບໍ່? ເຄີຍເຫັນແຕ່ໃນຄລິບເນາະ ບໍ່ເຄີຍໄດ້ມາພໍ້ຕົວຈິງ ວ່າຊັ້ນຫັ້ນນະ. ກໍອຶ່ງບໍ່ແມ່? ຈິດລໍ ເອີ ເບິ່ງດູ. ເອົ້າເນາະ ມີຈິດລໍລະບາດນີ້. 20,000 ບໍ່ໄດ້ບໍ່ເນາະ? ເອີ ເດີ 25,000 25,000. ໃຜຂຸດ? ແມ່ລະຂຸດ. ເອີ ຂຸດຢູ່ໃສ ຢູ່ດົງບໍ່? ແຖວນີ້ລະ. ຊື້ກັນເດີ ບໍ່ຈິດເດີ ພໍໄດ້ແກ້. ມາຖາມມາຊ່າງ ຕົວເອງເປັນຄົນເຮັດກິນເນາະ. ຂອບໃຈລູກ. ໂອເຄ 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 ຢູ່ດີມີແຮງ. ມີອັນນັ້ນຄືກັນແລ້ວ ຈິດໃຊ້ຂອງຂ້ອຍ. ໂອເຄ ໄປເນາະ. ໂອ້ຍ ເກັ່ງ. ໄປ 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 ມາ ມາ ໄປເບິ່ງເອື້ອຍຕໍ່ເພິ່ນກ່ອນ. ຖາມໄຖ່ຖ້າບໍ່ຄຳເບີເນາະ. ໄປ ທາງພໍ່ແມ່ພີ່ນ້ອງເອີຍ ດຽວເຂົ້າໄປເບິ່ງກ່ອນ ເຮືອນຊານລານແປ້ນເປັນແນວໃດເນາະ. ບໍ່ໄດ້ມາແຕ່ເຫິງແລ້ວຫັ້ນນະ ພີ່ນ້ອງເອີຍ. ໄດ້ເຮືອນໃໝ່ແລ້ວນີ້ເນາະເອື້ອຍເນາະ. ສຸດຍອດ ສຸດຍອດ. ພຸ້ນ ບໍ່ຄຳນຳແດ່. ເອົາ ສະບາຍດີ ສະບາຍດີ. ສະບາຍດີເດີ. ໃຊ້ຄົນໃດແດ່ລູກນະ? ຫາຄົນເຈົ້າແນມເບິ່ງ ຈື່ບໍ່? ເຮີ້ຍ ມານີ້ດູ ລູກເຈົ້ານະ ມານີ້ດູຫາ ມາ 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 ໃຫ້ເບິ່ງແດ່ມາ. ແມ່ນບໍ່ຫຼານນີ້? ເຈົ້າກໍແມ່ນບໍ່ນີ້? ຫຼານ. ຫຼານເນາະ. ເອົາ ເຫັນລະ ມານັ່ງຮຽງກັນສະໄລ ມັນຈະງາມມາ. ອັນນີ້ກໍແມ່ນບໍ່ຫຼານນີ້? ໂດຍ. ແມ່ນເນາະ. ໃຫ້ຜູ້ສະແດງມາພີ້ບໍ່ລະ? ມາພີ້ມາໜ້າ ມາ ມານັ່ງພີ້ມາ. ເຂີນກ້ອງບໍ່? ໂຕະ ພີ່ນ້ອງເອີຍເນາະ. ເບິ່ງ ເບິ່ງ ໃຫ້ສາຜົວໄດ້ເສີຍ. ຜົວໄປຮັບຈ້າງຕັດໄມ້. ຮັບຈ້າງຕັດໄມ້. ໂດຍ. ວັນເທົ່າໃດກໍ? ເພິ່ນໃຫ້ເທື່ອກະສາມສີ່ລົດແສນໜຶ່ງ. ສາມສີ່ລົດແສນໜຶ່ງ. ໂດຍ. ໄມ້ຫຍັງກໍ? ໄມ້ເຂົ້າເຕົາຖ່ານຂາວ. ໄມ້ເຂົ້າເຕົາຖ່ານ. ໂດຍ. ເຕົາຖ່ານຂາວ. ບໍ່ໄດ້ມາແຕ່ເຫິງແລ້ວນີ້ຫວານະ. ເປັນຈັ່ງໃດຊະ ເຂົ້ານ້ຳຊຳປາເອີຍ? ພີ່ໆ ອວຍໜ້າມາພີ້ກໍໄດ້ນີ້. ກະລູກໄປເຝົ້າອ້ອຍໃຫ້ເຂົາ ເຂົາໃຫ້ເດືອນລະຊອບ. ເຂົ້າຫັ້ນບໍ່? ໂດຍ. ເຝົ້າອ້ອຍ. ໂດຍ. ໄດ້ແຕ່ເຂົ້ານະ? ໄດ້ແຕ່ເຂົ້າເດືອນລະຊອບ. ອໍ ຄືທາງເຈົ້າໄດ້ສະປານ? ກໍຢູ່ເຮືອນ ບາງມື້ກໍໄປຂຸດຈີ່ລໍ່. ເອົາລູກເອົາເຕົ້ານຳແດ່. ໂດຍ. ເນາະ. ບໍ່ໄດ້ມາແຕ່ເຫິງແລ້ວວ່າຊັ້ນພີ່ນ້ອງ. ເດັກນ້ອຍຫຼາຍເນາະ. ໂດຍ. ເດັກນ້ອຍແກ່ນນະເຮືອນຫຼັງ. ເດັກນ້ອຍແກ່ນແທ້ນີ້ຮະ ມີແຕ່ເດັກນ້ອຍເລີຍນີ້ເນາະ. ມີແຕ່ເດັກນ້ອຍຄູ່ມື້ເຂົ້າມາຫຼິ້ນ. ທ້າວນີ້ບໍ່ນີ້ນ້ອຍຮະ ເບິ່ງໂນດມຸງນະ ເບິ່ງໂນດນະມຸງນີ້ ຈົບ ຈະມຸງໄດ້ນີ້ ມຸງຕາຍ. ເອົາແລ້ວ ມຸງຕາຍນີ້ເນາະ. ເກັບເອົາ. ມຸງຕາຍພີ່ນ້ອງເອີຍເນາະ. ເພິ່ນໄດ້ເກັບເອົານະ ໃສ່ໃຫ້ແດ່ພຸ້ນນະ 10 ໂມງແລ້ວພຸ້ນນະ. ແລ້ວກໍຜູ້ນັ້ນບໍ່ ຜູ້ນັ້ນ. ໃສ່ນ້ອງນ້ຳໃສ. ຄົນລະຄົນ. ບໍ່ຢູ່ແມ່ນບໍ່? ນ້ອງນ້ຳໃສໄປຕັດໄມ້ ໄປຖາງປ່າ. ໄປຖາງປ່າຕິ? ໂດຍ. ເນາະ ເສື້ອຜ້າໜ້າແພນ້ອງໆເພິ່ນເນາະ. ອາບນ້ຳອາບໃນໃສ່ໆ ເດີ ຢູ່ກັບຄົນ ຮະ? ສ້າງ ນ້ຳສ້າງຢູ່ລຸ່ມຫ້ວຍພຸ້ນບໍ່? ເອົາ ມີແຕ່ເອົານ້ຳສ້າງເນາະ ດຽວນີ້ເນາະ. ໂດຍ. ນ້ຳໃນເນາະ ເຂົ້າໄປນີ້. ແມ່ນຫຍັງນ້ຳຂອງ? ໝາກມ່ວງ. ເອົ້າ ຊິວ່າຫຍັງ? ເອົາ ເຄື່ອໃສ່ຂອງຕິ? ໂດຍ. ຜູ້ນ້ອຍໆນີ້ລະໄປເກັບຢູ່ໂຮງຮຽນພຸ້ນ. ໂອ້ ມາຫາກ່ອນພີ່ນ້ອງເນາະ ກະຕ່າງມາຫາເອື້ອຍໃຫຍ່ ແລ້ວກະທັງເອື້ອຍເພິ່ນນີ້ແຫຼະ ຢູ່ອັນນ່າໃກ້ໆກັນເນາະ. ປົກກະຕິເພິ່ນມາປະມານຈັກໂມງ ຄ່ຳບໍ່ ເອື້ອຍໃຫຍ່ເພິ່ນມາ? ຄ່ຳໄດ໋ 4-5 ໂມງນີ້ແຫຼະ. ຄ່ຳບໍ່? ໂດຍ. 2 ໂມງເນາະຕອນນີ້. ແລ້ວກໍຫາກໍໄປແລ້ວ ແຕ່ກີ້ກໍພາກັນຢູ່ເຮືອນເນາະ. ແມ່ນບໍ່? ເປັນຈັ່ງໃດຊະຄອບຄົວເພິ່ນ? ກໍທຳມະດາຢູ່ເດ້. ທຳມະດາບໍ່? ກັບມາແລ້ວເອື້ອຍໃຫຍ່ເນາະ ອັນໃນວັງເນາະ. ໂດຍ. ຄືວ່າຢາກມາຖາມໄຖ່ເບິ່ງຫັ້ນແຫຼະພີ່ນ້ອງເນາະ ໃນຄອບໃນຄົວເພິ່ນ ເປັນຈັ່ງໃດວ່າຊັ້ນຕິ. ເມື່ອກ່ອນຕັ້ງແຕ່ອ້າຍວັງເນາະ ກັບໄປກໍ ກັບໄປເຮົາກໍບໍ່ໄດ້ອັບເດດເລີຍຫັ້ນນະ. ແລ້ວມື້ນີ້ ເອົາ ມາຫາທາງເອື້ອຍເພິ່ນນຳແດ່ ອັບເດດຢ້ຽມຢາມຖາມໄຖ່ນຳເນາະ. ອັນນີ້ເອື້ອຍບຸນລະວ່ານີ້ແມ່ນບໍ່? ໂດຍ. ເອື້ອຍບຸນເພິ່ນເຮັດໃຫ້ແຕ່ຕະກີ້ພຸ້ນແຫຼະພີ່ນ້ອງເອີຍເນາະ. ລູກຈັກຄົນກໍເຈົ້ານະ? ຫ້າຄົນ. ລູກຫ້າຄົນບໍ່? ໂດຍ. ຢູ່ຄົບ. ຈັກປີລະ? 30 ລະ. 30 ບໍ່? ໂດຍ. 30 ປີ ລູກຫ້າຄົນ. ລ່າສຸດນີ້ຈັກປີນີ້? 4 ປີ. 4 ປີບໍ່ຄົນນີ້? ໂດຍ. ໂອ້ຍເນາະ. ໄປເຂົ້າໂຮງຮຽນໃຫ້ເຂົ້າບໍ່ເຈົ້າ? ບໍ່ມີໃຜເຂົ້າ ບໍ່ມີໃຜເຂົ້າຈັກຄົນເລີຍແມ່ນບໍ່? ລູກຫ້າຄົນເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ແມ່ນບໍ່? ຜູ້ແດງນີ້ກໍແມ່ນບໍ່? ຜູ້ເສື້ອຂຽວກັບເສື້ອແດງ. ຜູ້ນັ້ນ ຜູ້ນັ້ນ. ໂດຍ. ຜູ້ນີ້ ຜູ້ນີ້. ໂດຍ. ຜູ້ນີ້ອີກ. ໂດຍ. ເອົາໃຫ້ອີກຜູ້ໜຶ່ງເດີ. ບໍ່ມີບໍ່? ບໍ່ມີ. ຜູ້ຍິງສອງ ຊາຍສາມ. ໂດຍ. ຜູ້ ເພິ່ນຈະວ່າຜູ້ໃຫຍ່ໆນະ. ຜູ້ໃຫຍ່. ຜູ້ນັ້ນບໍ່ໄປເຝົ້າສວນອ້ອຍ? ໂດຍ ສອງຄົນ. ເອົາຜູ້ນີ້ບໍ່ເຝົ້າສວນອ້ອຍນະ? ສອງຄົນໄປເຝົ້າ. ເອີ ຫຼ້າມານີ້ ອ້າຍຊິຖາມ ມານີ້ດູ. ມານີ້ ອ້າຍຊິຖາມນະ. ມາພີ້ ມານັ່ງພີ້ມາ. ມານຳອ້າຍພີ້ມາ ອ້າຍຊິຖາມມາ. ທ້າວຫຍັງກໍ? ທ້າວພູຜາ. ທ້າວພູຜາ. ໄກບໍ່ສວນອ້ອຍນະ? ໂດຍ ໄກ. ໄກບໍ່? ໄປເຝົ້າກັບໃຜແດ່? ໄປເຝົ້າສວນອ້ອຍ ເຝົ້າກັບນ້ອງ. ນ້ອງສອງຄົນ ຜູ້ນັ້ນແມ່ນບໍ່? ໂດຍ. ເອົາຫຼ້າມານີ້ດູ ໃຫ້ຜູ້ນັ້ນມານີ້ດູ. ເຂີນກ້ອງບໍ່? ມາພີ້ຫຼ້າ ມາພີ້ມາ ອ້າຍຊິຖາມມາ. ມາພີ້ ມານັ່ງໃກ້ໆ ລົງມານັ່ງຢູ່ລຸ່ມນີ້. ເອົາເດີຫຼ້າ ມາພີ້ມາ ມາພີ້ມາ. ໂອ້ ນັ່ງຄັກແທ້ນີ້. ອັນນີ້ທ້າວຫຍັງຊັ້ນນີ້ເຮີ? ຮະ? ທ້າວແຈ່ມໃສ ແມ່ນບໍ່? ທ້າວພູຜາ. ໂດຍ. ພູຜາແຈ່ມໃສ. ໄປນອນອັນນ່າເຝົ້າສວນອ້ອຍນີ້ ໃຫຍ່ບໍ່ກະຕ໊ອບຕູບນະ? ບໍ່ໄດ້ມີແລ້ວ ມີແຕ່ວ່າມັນຢູ່ໄກຈາກອັນນັ້ນນະ ມັນຢູ່ແຄມໜອງ. ຢູ່ແຄມໜອງ. ໂດຍ. ຄືເຈົ້ານອນແນວໃດ? ນອນນະ. ແມ່ນໆ ເວລານອນ ນອນ ຫຼືວ່ານອນກາງຄືນບໍ່ ຫຼືວ່ານອນກາງເວັນ? ທ່ຽວເອົາບໍ່? ກາງເວັນ. ໂອ້ ໄປນອນເຝົ້າ ແລ້ວກາງຄືນໃຜເຝົ້າຊະ? ພໍ່. ກາງຄືນໄປ ພໍ່ໄປ. ໂດຍ. ເຝົ້າສວນອ້ອຍທີ່ເຂົາເຈົ້າໃຫ້ເດືອນລະສອບ. ໄປເຝົ້າບັດເຂົ້ານ້ຳຊ້ຳປາເດ້ຊະ ກິນແນວໃດ ເຮັດກິນແນວໃດ? ຖື ເຂົາເຈົ້າຖືໄປກິນນຳ. ຖືໄປ ຖືຫໍ່ໄປແຕ່ເຮືອນພີ້ບໍ່? ໂອ້ ຕຳແຈ່ວພິກໄປເນາະ. ບໍ່ໄດ້ກໍສົ່ງໃຫ້ນ້ອງເພິ່ນເນາະ ເຮັດວຽກຊ່ອຍ. ອຶບ ບໍ່ຈິດ. ເດີ ຫາມເດີ ສົ່ງເດີ ນຸ່ງສົ່ງເລີຍໄປເນາະ. ເນາະ ສອງອ້າຍນ້ອງເພິ່ນພີ່ນ້ອງເນາະ ພາກັນຊ່ອຍວຽກພໍ່ກັບແມ່ ໄປນອນເຝົ້າສວນອ້ອຍ ແລກເຂົ້າ. ເມື່ອຍບໍ່ລະ? ເມື່ອຍ. ເມື່ອຍບໍ່? ເສື້ອຜ້າໄດ້ເປັນຈັ່ງໃດແທ້? ເທົ່ານີ້ບໍ່ເສື້ອຜ້ານະ? ຫຶ? ມີຈັກໂຕເສື້ອຜ້ານະ? ມີສອງສາມໂຕ. ໂອ້ຍ ຂໍອະນຸຍາດເດີພີ່ນ້ອງເດີເນາະ ນີ້ເສື້ອເພິ່ນເກົ່າເບິດເດ້ເນາະ. ທາງເອື້ອຍເພິ່ນເນາະ ຜູ້ ໄດ້ເອື້ອຍ ອຸກໃຈຢູ່ບໍ່ນີ້? ໂດຍ. ລູກຫຼາຍຄົນແດ່ບາດນີ້ ເຂົ້າແດ່. ກຸ້ມບໍ່ລະຊະ ເດືອນລະສອບນີ້? ບໍ່. ບໍ່ກຸ້ມບໍ່? ເບິດຕິເອື້ອຍ? ເບິດ ບໍ່ຮອດເດືອນ. ເດືອນລະສອບນີ້ 50 ສອບບໍ່? 50 ໂລບໍ່? ໂດຍ. 50 ໂລ ເດືອນລະສອບ ບໍ່ຮອດເດືອນ. ໂດຍ. ບໍ່ຮອດເດືອນຊ້ຳໃດ ເພິ່ນບອກນະ. ເຮັດໄດ້ບັດນີ້ ເຫັນວ່າມັນເບິດເດ້. ກະຫາ ລອງຫາໄປແລກເອົາ. ເຄີຍໄປຂໍຢູ່ບໍ່ລະ? ເອີ ຮະ? ເຄີຍ. ເຄີຍບໍ່? ທ້າວພູຜາເນາະ ເປັນອ້າຍກົກໝູ່ແມ່ນບໍ່ນີ້? ໂດຍ. ອ້າຍກົກໝູ່ ໂອ້ ເຮັດໄປຕາມພາສາເຮົາບໍ່ມີເນາະ. ຄືມື້ນີ້ໄດ້ ບໍ່ໄດ້ໄປເຝົ້າບໍ່ມື້ນີ້? ໄປ ຂະນ້ອຍຫາກະມາ. ຂະນ້ອຍຫາກະມາ. ໂອ້ ເຝົ້າຫຍັງແດ່ ໄລ່ຫຍັງແດ່ແຕ່ລະມື້? ໄລ່ງົວກັບຄວາຍ. ງົວກັບຄວາຍ. ເອີ ມັນມາກິນອ້ອຍບໍ່? ໂດຍ. ໂອ້ ຜູ້ນີ້ໄດ້ໃສ່ໄລ່ຊ່ອຍຢູ່ບໍ່? ຮະ? ໄລ່ຊ່ອຍຢູ່ ທ້າວແຈ່ມໃສ. ກ້າໄລ່ແຕ່ງົວພຸ້ນນະ ຄວາຍພັດຢ້ານ. ຄວາຍບໍ່ກ້າໄລ່. ໂດຍ. ໂຕ ທ້າວພູຜາ ທ້າວແຈ່ມໃສ ນາງຢູ່ໃສຜູ້ນີ້? ຜູ້ນີ້ນາງໄຊຊະນະ. ນາງໄຊຊະນະ. ຜູ້ນັ້ນເດ້? ຜູ້ນີ້ບໍ່ຄຳ ຜູ້ນ້ອຍໆເດ້? ທ້າວກີນ້ອຍ. ຮະ? ທ້າວກີນ້ອຍ. ທ້າວກີນ້ອຍ. ຜູ້ນັ້ນເດ້? ອີຫຼ້ານັ້ນເດ້? ແສງສະຫວ່າງ. ແສງສະຫວ່າງ. ພູຜາ ແສງສະຫວ່າງ. ແສງສະຫວ່າງ ແຈ່ມໃສ. ນັ້ນເດ້? ໄຊຊະນະ. ໄຊຊະນະ. ແຈ່ມໃສ ໄຊຊະນະ ກີນ້ອຍ. ກີນ້ອຍ. ລູກຫຼາຍຄົນພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາບໍ່ພໍກິນ. ປະມານຈັກມື້ 50 ໂລນີ້? ປະມານ 2 ທິດປາຍ. ປະມານ 2 ທິດບໍ່? ໂດຍ. ຄົນເບິ່ງເດີ ບໍ່ຄຳເດີ ຖ່າຍລອບໆໃຫ້ກັບ FC ໄດ້ເບິ່ງໄດ້ຊົມ. ບໍ່ ລູກເຕົ້າ ເອົາຂະໜົມບ່າວຊື້ມາຕ້ອນເດີ ປັນກັນກິນນີ້ແຫຼະ. ໄວ້ໃຫ້ແມ່ເກັບໄວ້ ຕາມເດັກນ້ອຍເກັບໄວ້ນີ້ ໂອ້ຍເນາະ ເບິດພາຍໃນຕອນນີ້ແຫຼະພີ່ນ້ອງເອີຍເນາະ. ເອົາໃຫ້ແມ່ເກັບໄວ້ເດີ. ຢາກກິນ ທຸກກ້ອນກັນກິນ. ທຸຈ້າດູຫາ ທຸຈ້າເປັນບໍ່? ທຸດູ ເພິ່ນບໍ່ໃຫ້ໄດ້. ທຸຈ້າ ໂອ້. ໂອ້ ຢູ່ຊິແລເນາະ. ຄ່ຳບໍ່ພໍ່ມາລະ? ໂດຍ. ຄ່ຳເຕີບເນາະ. ທ້າວ ນ້ອງພູຜາ ພີ່ນ້ອງເອີຍເນາະ. ສອງອ້າຍນ້ອງ ພູຜາກັບບັນດາແຈ່ມໃສ. ພູຜາປ່າໄມ້. ພູຜາມັນຕ້ອງມີປ່າໄມ້ນຳ ເອົາອີກເດີຄົນໜຶ່ງເນາະ. ຮຽນບໍ່ກຸ້ມແລ້ວ. ຮຽນບໍ່ກຸ້ມແລ້ວຕິ. ບໍ່ແຮງແລ້ວຊັ້ນ. ເດີ ບໍ່ໄດ້ມາແຕ່ເຫິງ ຈື່ບ່າວຢູ່ບໍ່? ບໍ່ຈື່ເນາະ. ເອື້ອຍຈື່ຢູ່ບໍ່? ໂດຍ. ຈື່ຢູ່ເນາະ ມີແຕ່ເຮົານີ້ບໍ່ຈື່ລາວ. ເອື້ອຍຕໍ້ ພີ່ນ້ອງເອີຍເນາະ ເມື່ອກ່ອນກໍເຄີຍມາຫາລາວຢູ່ ຕັ້ງແຕ່ທັງພໍ່ລຸງຄຳສິງ ແມ່ປ້າວິພອນ ເພິ່ນມາໃຫ້ເປັນສະພານບຸນໃຫ້ແຕ່ກີ້ພຸ້ນແຫຼະ. ມື້ນີ້ໄດ້ມາໄດ້ພໍ້ກໍຖືວ່າ ໂອ້ ຍັງຄືເກົ່າຢູ່ນີ້ເນາະ ເພິ່ນບໍ່ໄດ້ຊິໃຫຍ່ໄວໆ ເຮັດວຽກເຮັດງານຫາເຂົ້າຫານ້ຳສູ່ພໍ່ແມ່ກິນເນາະ. ໂອ້ ຍັງບໍ່ທັນໃຫຍ່. ຍັງບໍ່ທັນໃຫຍ່ວ່າ ຍັງບໍ່ທັນໃຫຍ່. ເນາະ. ເອົາຫຼາຍ ລູກຫຼາຍໂພດ. ລູກຫຼາຍຄົນເນາະ. ຫຼາຍຄົນ. ລູກຫຼາຍຄົນ ນອນກໍລຽງກັນສະຫຼາຍຢູ່ເດ້ ລຽງກັນສະຫຼາຍແລ້ວແຫຼະ. ຜ້າຫົ່ມຜືນນອນເດ້ ຄົບຢູ່ບໍ່ລະ? ຜ້າຫົ່ມຄົບຢູ່ບໍ່? ບໍ່ຢາກຄົບປານໃດ. ບໍ່ ຜ້າຫົ່ມບໍ່ຢາກຄູ່ຕອນຍາມໜາວ. ອໍ ຍາມຮ້ອນລະໄຄແດ່. ຍາມຮ້ອນລະໄຄແດ່ເນາະ. ຍາມໜາວລະບໍ່ຄູ່. ຍາມ ຜ້າຫົ່ມພໍໄດ້ຕຸ້ມຢູ່ ມຸ້ງເປື່ອຍໝົດແລ້ວ. ໂອ້ ມຸ້ງແມ່ນບໍ່? ມຸ້ງຕັ້ງແຕ່ເພິ່ນເອົາໃຫ້ ຄືມັນເປື່ອຍນັ້ນແຫຼະ. ຈົນເປື່ອຍຕິ. ຂອງຫຼາຍຄົນແຍ່ກັນ. ໂອ້ ຜູ້ນັ້ນເຕັງ ຜູ້ນີ້ເຕັງເນາະ. ໂອ້ຍ ຜູ້ນັ້ນເຕັງ ຜູ້ນີ້ເຕັງເນາະ. ມີຍຸງຫຼາຍບໍ່ນ້ອງພູຜາ? ມີ. ມີຫຼາຍ. ມີຫຼາຍເນາະ. ຫາກັນກົບກັນຂຽດຢູ່ບໍ່? ພາກັນກິນແທ້ໆນະ. ໄດ້ຢູ່ບໍ່ລະ? ໄດ້. ໄດ້ເນາະ. ພີ່ນ້ອງເອີຍເນາະ ມື້ນີ້ກໍໄດ້ມາຫາທາງເອື້ອຍເພິ່ນກໍຈັກຊິວ່າຈັ່ງໃດ ມາອັບເດດນີ້ແຫຼະ. ບໍ່ໄດ້ມາແຕ່ເຫິງແລ້ວວ່າຊັ້ນ ກະວ່າຊິມາຫາທາງເອື້ອຍໃຫຍ່ຫັ້ນແຫຼະ ກະພຸ້ນແຫຼະ ມື້ໜ້າມື້ໃນພຸ້ນແຫຼະ ຈັ່ງຊິມາອີກຈັກຍາມໃດເນາະ ພີ່ນ້ອງເນາະ. ເພິ່ນບໍ່ຢູ່ເນາະ. ຂຶ້ນໄປຮັບຈ້າງຫາເງິນຊື້ເຂົ້າ. ຮັບຈ້າງຄືກັນເນາະ ນັ້ນກໍໄດ້ເນາະ. ໂດຍ. ຫາເງິນຊື້ເຂົ້າຊື້ນ້ຳ. ຄຳເພິ່ນບໍ່ມີນາເນາະ. ແຖມກໍເອົາກັນໃໝ່ ລູກກໍຍັງບໍ່ທັນໃຫຍ່ ຫາກໍຮຽນຍ່າງ ນ້ອງນ້ຳໃສກໍ ຫາຮຽນຍ່າງ ນ້ອງນ້ຳໃສ ຢາກມາອັບເດດນ້ອງນ້ຳໃສຫັ້ນແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ ໃຫຍ່ສ່ຳໃດແລ້ວວ່າຊັ້ນນະ ພີ່ນ້ອງເອີຍ. ກໍຮຽນຍ່າງເຈາະແຈະ ແລ່ນເຕີບແລ້ວ. ແລ່ນມາຫຼິ້ນພີ້ລະແຕ່ລະມື້ກະ ແລ່ນມາຫຼິ້ນຢູ່ບໍ່? ໂດຍ. ເດັກນ້ອຍຫຼາຍມາ ຕື່ນມາກໍແລ່ນມາພີ້ແຫຼະ. ໂອ້ ເດັກນ້ອຍຫຼາຍເນາະ. ຄຳຄຸ້ມນີ້ເອື້ອຍນ້ອງນີ້ ມີຕັ້ງແຕ່ຜູ້ໃດກະລູກຂະນ້ອຍກະສ່ຳກັນ ກັບນາງຕໍ້ນີ້ກະຫຼາຍສ່ຳກັນ. ແມ່ນບໍ່? ຫຼາຍສ່ຳກັນ. ໂອ້. ທົ່າກັນເລີຍ ບໍ່ໄດ້ລື່ນບໍ່ໄດ້ເຫຼືອ ສ່ຳກັນປັບເລີຍ. ຫ້າຄົນເລີຍບໍ່? ເພິ່ນໄດ້ຫຼາຍສ່ຳໃດ ເຮົາກໍໄດ້ຫຼາຍສ່ຳນັ້ນ. ບໍ່? ເນາະ ເອົາ ນັ້ນແຫຼະພີ່ນ້ອງເອີຍເນາະ ຄືຊິໃນນີ້ແຫຼະ ສາພຸ້ນແຫຼະເນາະ ມາກໍພຸ້ນແຫຼະ ມື້ໜ້າພຸ້ນແຫຼະ ມາຫາທາງເອື້ອຍໃຫຍ່ເພິ່ນໃໝ່ ດຽວຊິມາອັບເດດຖາມໄຖ່ທາງເອື້ອຍເພິ່ນ. ອາບນ້ຳກໍໄປອາບພຸ້ນຕິນ້ອງ? ຢູ່ສ້າງ. ສ້າງ ຢູ່ສ້າງ. ສ້າງລວມ. ສ້າງລວມ. ແມ່ນ. ນ້ຳຢູ່ສ້າງລວມ ໂອ້ຍເນາະ. ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເນາະ ຄືຊິນີ້ເຫັນບໍ່ ເດັກນ້ອຍເມົາເນາະ. ສະຫຼຸສະຫຼາບຢູ່ເດ້. ແຕ່ນ້ອຍໆ ຍັງບໍ່ທັນໃຫຍ່ ໃຊ້ງານຍັງບໍ່ໄດ້ ມີແຕ່ກິນກັບກິນ ກິນບໍ່ໄດ້ກິນກໍໄຫ້. ກິນແຕ່ໝາກມ່ວງຫັ້ນແຫຼະເບິດມື້ ທ່ຽວໄປເກັບແຕ່ໝາກມ່ວງຫັ້ນມາກິນ. ໂປດຈ້ອຍໆເນາະ ໝາກມ່ວງນີ້ເນາະ ກິນຕະຫຼອດແຫຼະໝາກມ່ວງ. ເປັນແບບນີ້ແຫຼະພີ່ນ້ອງເນາະ ຢູ່ຕາມຊົນນະບົດ. ໃຜແນ່ໜຸ່ງສົ້ງບໍ່ແກ່ ລູກເຮົາຕິ ໜຸ່ງສົ້ງຄາວດຽວແກ່ຖິ້ມລະ. ມັນມັດວ່າຊັ້ນເດ້ເນາະ. ບໍ່ກ້າມາໃກ້ ມັນຢ້ານຕອນຫຳມັນ. ເນາະ. ແລ້ວມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມມາຢາມໃໝ່. ມື້ໜ້າພຸ້ນໄດ້ສະເດີເດີເນາະ ມາຢ້ຽມຖາມໄຖ່ເບິ່ງ. ແມ່ນ. ໃນນີ້ແຫຼະພີ່ນ້ອງເອີຍເນາະ. ຄືຕາເຫັນນີ້ແຫຼະ ບໍ່ໄດ້ຄືບໜ້າໄປໃສ ກໍຊ່າງຊ່ຳນີ້ ຫຍັບໄປໜ້ອຍໜຶ່ງ ພໍໄດ້ເຮືອນຢູ່. ເນາະ. ຄັນບໍ່ໄດ້ສັງກະສີເພິ່ນຊ່ອຍກໍບໍ່ໄດ້ຢູ່ຄືເກົ່າແຫຼະ ມັນມີອັນມຸງແລ້ວພັດ ພໍໄດ້ຢູ່. ຫາໄມ້ປີກໄມ້ຫຍັງແລ້ວມາໃສ່ກໍໄດ້ ຄັນໄມ້ເລື່ອຍແທ້ເພິ່ນກໍບໍ່ໄດ້ແລ້ວເນາະ ບໍ່ມີເງິນຈ້າງເພິ່ນເລື່ອຍໃຫ້. ເນາະ. ກໍໄດ້ຊ່ຳນີ້. ໃນນີ້ແຫຼະພີ່ນ້ອງເອີຍເນາະ ເພິ່ນ ຂ້ຽວໄປໃຊ້ຂ້ຽວ. ເອົ້າ ເຂົ້າແລ້ວກໍຫຼົ່ນແລ້ວ ເນາະ ຂ້ຽວເຫ່ຍແລ້ວບາດນີ້. ເປັນໄລງົວ ແມ່ນງົວເຕະບໍ່? ແມ່ນງົວເຕະບໍ່ເນາະ? ເປັນໄລງົວຕະຫຼອດເລີຍເນາະ. ງົວເຕະຂ້ຽວອອກສອງເຫຼັ້ມເນາະ ປอย ເນາະ ເດັກນ້ອຍເອີຍ. ຫາກະໂປງ ຕະກີ້ກໍຄືກັນນີ້ແຫຼະ. ພີ່ນ້ອງເອີຍເນາະ ກໍຕາແຈ່ມມັນແຫຼະ. ໄປຊັ້ນພີ່ນ້ອງ ຄືຊິປະມານນີ້ແຫຼະເນາະ ທາງບ່າວຈິດເອງກໍໄດ້ມາຢ້ຽມມາຢາມ ຖາມໄຖ່ເນາະ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ ຢູ່ຕາມບ້ານນອກຄອກນາເນາະ ກະຊິແນວນີ້ແຫຼະພີ່ນ້ອງເອີຍ. ໂອ້ ທາງເອື້ອຍຕໍ່ເພິ່ນ ແຕ່ລະມື້ແຕ່ລະວັນເນາະ ພາກັນຢູ່ເຮືອນຢູ່ຊານວ່າຊັ້ນ ກັບລູກກັບເຕົ້າ ພໍອັນນ່າເບິ່ງແຍງລູກເຕົ້າແດ່ ສ່ວນຜູ້ເປັນພໍ່ກະນ່າໄປອັນນັ້ນພີ່ນ້ອງເອີຍເນາະ ສ່ວນເປັນພໍ່ກໍໄປເຮັດວຽກເຮັດງານວ່າຊັ້ນຫັ້ນນະພີ່ນ້ອງເອີຍ. ໄປຊັ້ນເນາະ ສຳລັບຄລິບນີ້ເດີພີ່ນ້ອງເດີເນາະ ທາງບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນເນາະ ຜິດພາດປະການໃດກາບຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ເນາະ ທາງບ່າວຈິດເອງຂໍລາພີ່ລານ້ອງໄປກ່ອນ ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.